ຕອນນີ້ເຮົາກຳລັງຊິເຮັດໄກ່ອົບເຟືອງເນາະ ເອືອບຮຽບຮ້ອຍແລ້ວ. ຕຳຫົວສີໄຄກັບຜັກທຽມເນາະ ເອືອບເກືອແປ້ງນົວທຳມະດາ. ຈັກໜ່ອຍໄປເບິ່ງກັນເລີຍ. ເຮົາກຽມເຄື່ອງຮຽບຮ້ອຍແລ້ວເນາະ ມີແຕ່ຕັ້ງ ເອົາອັນນັ້ນເນາະ ຊາມເຮົາໄປຕັ້ງ. ໄປເບິ່ງກັນເລີຍບັດນີ້. ໄກ່ເຮົາພີ່ນ້ອງ ໂຕໃຫຍ່ນີ້ ເຮັດໄກ່ອົບເຟືອງ. ຕອນນີ້ເນາະ ໄກ່ເຮົາກໍໄດ້ສຸກລົງຄໍແກ້ວແລ້ວເນາະ ມີແຕ່ເອົາຖ່າງລົງບັດນີ້ ເຟືອງມາໃສ່ເລີຍ ເຫັນບໍ່? ເອົາຖ່າງລົງບາດນີ້. ເຟືອງເຂົ້າເລື້ອຍໆຢູ່ເນາະ ພຸ້ນລະເຟືອງກໍດີ. ລອງໃສ່ເບິ່ງກ່ອນ ບໍ່ແນ່ໃຈ ຢ້ານມັນໄໝ້. ລອງໃສ່ເບິ່ງເນາະພີ່ນ້ອງເນາະ. ໄໝ້ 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 ພີ່ນ້ອງເອີຍ ຈັບຂຶ້ນມາເອີຍ ໃສ່ເຟືອງຫຼາຍນະ. ພີ່ນ້ອງ ເອົາຕົວໃໝ່ອອກແລ້ວ ມາກິນນຳກັນບາດນີ້ ແຈ່ວຕັບ.